ຕົນຢູ່ບໍ່ ອີ່ຕົນພໍ່ກັບແມ່ຢູ່ບໍ່ນ້ອງດູດີ? ພີ່ມານັ່ງໃກ້ໆບ່າວພີ້ໄວ້ ນີ້ມານັ່ງຕໍ່ໜ້ານີ້ໄວ້ ຊິຖາມເບິ່ງ. ບໍ່ຕ້ອງອາຍເດີ. ອີ່ຕົນພໍ່ກັບແມ່ຢູ່ບໍ່? ອີ່ຕົນເພິ່ນເຮັດວຽກເມື່ອຍ ຄືຢູ່ແບບນີ້ວ່າຊັ້ນຕິ. ຢາກມີຢູ່ບໍ່? ຢາກມີເຮືອນແບບເປັນຂອງຕົວເອງຢູ່ບໍ່? ຢາກມີຢູ່. ແລະຢາກມີໃຫ້ແມ່ຢູ່. ມີເຮືອນໃນຕອນນີ້ນະ ແບບຢູ່ໃນດິນເພິ່ນກໍບໍ່ຄັກຄືດິນເຮົາເອງເນາະ. ແລ້ວຊິເຮັດຈັ່ງໃດບາດນີ້ຈັ່ງຊິມີ? ຫື? ນ້ອງດຸດດີຊິເຮັດແນວໃດບາດນີ້? ເພາະວ່ານ້ອງເພິ່ນກໍຍັງນ້ອຍຢູ່ເດ້ພີ່ນ້ອງເນາະ. ເພິ່ນວ່າ ເວົ້າພື້ນວ່າຢູ່ບ້ານເຮົາໄປເຮັດວຽກເຮັດງານກໍຍັງເຮັດບໍ່ໄດ້ດອກ. ຄືນ້ອງເພິ່ນໃນປັດຈຸບັນນີ້ນະ ຢູ່ໃນຊ່ວງໄວຮຽນ. ນ້ອງເພິ່ນຍັງຮຽນຢູ່ຫ້ອງ ປ.4 ຕອນນີ້. ໂທ້ ພີ່ນ້ອງເອີຍເນາະ ນີ້ເດ້ ກຳລັງຊິຜ່ານທາງ ວ່າຊິໄປຫາຄອບຄົວນ້ອງລົດຈະນາເນາະ ພີ່ນ້ອງເນາະ. ພໍດີຜ່ານທາງ ພັດວ່າແນມເບິ່ງເຫັນກະຕ໊ອບນ້ອຍໆ ອັນນີ້ວ່າຊັ້ນ ກໍເລີຍແວະວຽນເຂົ້າມາຖາມເບິ່ງກ່ອນເນາະ ວ່າເປັນຈັ່ງໃດ ເປັນໄປເປັນມາແນວໃດຫັ້ນນະ. ຈົບຈາກເຮືອນແມ່ຕູ້ຄູນ ຫຼືວ່າເຮືອນແມ່ຕູ້ 97 ປີເນາະ ພີ່ນ້ອງເນາະ. ກໍເລີຍພາກັນເດີນທາງມາ ຕັ້ງໃຈວ່າຊິໄປເຮືອນນ້ອງລົດຈະນາ ແລ້ວແວະນີ້ກ່ອນ ແວະນີ້ແລ້ວຈັ່ງຊິອອກໄປ. ມັນກໍບໍ່ໄດ້ໄກກັນປານໃດເດ້ພີ່ນ້ອງເອີຍເນາະ ມັນກໍບໍ່ໄກກັນປານໃດ. ເອົາ ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ. ພົບພໍ້ກັບບ່າວຄຳອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ແວະວຽນເພື່ອມາຮອດກໍຈົນຄ່ຳ ແຕ່ວ່າບໍ່ມືດສ່ຳມື້ວານນີ້ປານໃດພີ່ນ້ອງເອີຍເນາະ. ໄປ ມາກັບບ່າວຊຽງນາຄົນຫຼໍ່ ບ່າວຊຽງນາຄົນກູ້ ບ່າວຊຽງນາ ບ່າວກຸງເທບ ບ່າວກຸງເທບ. ສະບາຍດີເນາະ ຖືວ່າເປັນເວລາດົນນານທີ່ວ່າບໍ່ໄດ້ມາ ເພາະວ່າແຕ່ກີ້ກໍໄປນຳກັນເດ້ພີ່ນ້ອງເນາະ ໄປນຳກັນ ແຕ່ວ່າເພິ່ນໄປໄທໃນຊ່ວງປະມານເດືອນ ຫຼັງສົງການ ຫຼັງສົງການເນາະ ປີໜຶ່ງພໍດີເນາະ ພໍດີປີເຕັມພີ່ນ້ອງເນາະ ປີປາຍແລ້ວລະ. ຫຼັງຈາກນັ້ນກໍແມ່ນກັບມາສູ້ຕໍ່ອີກ ບັດນີ້ໄດ້ງົບແລ້ວ ເບິດງົບແລ້ວແມ່ນໄປ ທີ່ຊ່ອງບ່າວຄຳເດີ ແມ່ນພີ່ນ້ອງເນາະ ເອົານະ ແມ່ນພີ່ນ້ອງເດີ ບັດນີ້ເດີ ສູ້ໄປນຳກັນເຮົາບັດນີ້ ສ້າງກິນ ຄືກັນເນາະ ຄືກັນ ສູ້ນຳກັນໄປ. ແມ່ນ ນີ້ແຫຼະ ຊິເຂົ້າໄປຫາທາງຄອບຄົວນ້ອງເພິ່ນ ຍັງບໍ່ທັນໄດ້ເຄີຍກັນຖ່າຍເພິ່ນຈັກເທື່ອ. ໄປຊະ ເອົາໄປພ້ອມກັນບໍ່? ແມ່ນໆ ໄປ ໄປ ໄປ. ເທີ ອັນນີ້ບໍ່ເນາະ ໝູຫຍັງແຖວນີ້ນ້ອງລະ? ເຂົ້າໄກ່ບໍ່ນີ້? ເອົານ້ອງ ເອົານ້ອງນ້ອຍ ເອົາ ສະບາຍດີ ສະບາຍດີ. ເຮືອນເຈົ້າບໍ່ນີ້ລະ? ຮະ? ຢູ່ກັບໃຜ? ຢູ່ກັບແມ່ກັບນ້ອງ. ເອົ້າ ບັດພໍ່ເດ້? ພໍ່ກໍຢູ່ນຳຢູ່. ເຈົ້າຊື່ວ່າຈັ່ງໃດເກາະ? ຮະ? ນາງດູດີ. ຜູ້ນີ້ເດ້? ນ້ອງເພິ່ນແອບເດ້ເນາະ. ແມ່ເຈົ້າໄປໃສ? ແຍ່ໄຂ່ມົດແດງ. ເນາະ ແມ່ເພິ່ນໄປແຍ່ໄຂ່ມົດແດງ. ຈັກປີແລ້ວລະເຈົ້າ? 9 ປີ. ແມ່ນບໍ່? ນ້ອງເພິ່ນແອບເດ້ພີ່ນ້ອງເນາະ. ນ້ອງເພິ່ນແອບພີ່ນ້ອງເນາະ ມື້ກີ້ນີ້ເລີຍໃຫ້ອັນນ້ອງເພິ່ນອີກຜູ້ໜຶ່ງໄປສົ່ງແມ່. ຄືຄອບຄົວເຈົ້ານີ້ຢູ່ນຳກັນຈັກຄົນເກາະນ້ອງຫຼ້າ? ຢູ່ກັນຫ້າຄົນ. ພໍ່ແມ່ ອ້າຍນ້ອງເຈົ້າມີສາມຄົນເນາະ. ເຈົ້າເປັນລູກກົກບໍ່? ຖາມໄຖ່ທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ສະບາຍດີເດີເນາະ. ສະບາຍດີທາງນ້ອງເພິ່ນນຳ. ຊື່ຈັ່ງໃດນີ້ ເຈົ້າຮູ້ບໍ່? ຊື່ດູດີບໍ່? ຊື່ຫຍັງນະ? ຊື່ດູດີ. ດູດີ. ຊື່ດູດີ. ບັດດິນນີ້ ດິນນີ້ເປັນດິນພໍ່ກັບແມ່ບໍ່? ດິນເຂົາ. ອ້າວ ມາຢູ່ນຳທີ່ດິນເພິ່ນ. ຄືມາຢູ່ນີ້ໄດ້ຈັກປີແລ້ວຊັ້ນນີ້? ຢູ່ແຕ່ດົນແລ້ວບໍ່? ອັນນີ້ຫາກະມາຢູ່ສອງສາມມື້ນີ້ ແມ່ນບໍ່? ນ້ອງເພິ່ນຢູ່ກັບໃຜກໍ? ບໍ່ ນ້ອງ ນ້ອງດູດີ ດູດີ. ຢູ່ກັບພໍ່ກັບແມ່ວ່າຊັ້ນ ກັບນ້ອງແດ່. ເພິ່ນຢູ່ຈັກຄົນ ນ້ອງ ຢູ່ຈັກຄົນເຈົ້າ? ຫ້າຄົນ. ຫ້າຄົນ. ຢູ່ຫ້າຄົນ. ເປັນເຮືອນບ້ານຫຼັງນ້ອຍໆ ຢູ່ຫ້າຄົນ. ເອົາ ບັດດິນຕອນຫຍ້າຂອງຕົວເອງເດ້ຊະເນາະ. ຫຶ? ບໍ່ໄດ້ມີບໍ່? ຊາວບ້ານເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າຄົນຮູ້ຈັກບໍ່ ຈັ່ງມາຢູ່ນຳ? ຮູ້ຈັກກັບເພິ່ນ. ຕອນນີ້ພໍ່ແມ່ເຈົ້າໄປໃສຫາ? ພໍ່ແມ່ເຈົ້າເພິ່ນໄປຫາແຍ່ໄຂ່ມົດແດງບໍ່ ຫຼືວ່າໄປຫາກິນບໍ່? ແມ່ເພິ່ນໄປຫາແຍ່ໄຂ່ມົດແດງວ່າຊັ້ນ. ຄົນຮູ້ຈັກເລີຍມາຢູ່ນຳ ຂໍອາໄສຢູ່ນຳເພິ່ນກ່ອນ. ສົມມຸດວ່າເພິ່ນໄລ່ໜີເດ້ຊະເນາະ ຮະ? ຊິໄປຢູ່ໃສບັດນີ້? ຢູ່ໃສ? ຄັນວ່າເພິ່ນໄລ່ໜີນີ້ແມ່ນບໍ່ຈັກບ່ອນຢູ່ເລີຍ. ໂດຍ. ຄືດິນທີ່ວ່າເພິ່ນປຸກກະຕ໊ອບຢູ່ໃນຕອນນີ້ນະແມ່ນອາໄສປຸກຢູ່ນຳດິນເພິ່ນ ພີ່ນ້ອງເນາະ. ພີ່ນ້ອງບໍ່ ຫຼືວ່າຄົນຮູ້ຈັກຊື່ໆ? ພີ່ນ້ອງ. ພີ່ນ້ອງຫ່າງໆ. ເປັນທີ່ດິນພີ່ນ້ອງເນາະ. ເຮີ້ຍ ມື້ກີ້ນີ້ຄືເຫັນນ້ອງລາວ ນ້ອງລາວໄປໃສລະ? ນ້ອງເພິ່ນອຸ້ມອັນ ນ້ອງເພິ່ນໄປສົ່ງແມ່ວ່າຊັ້ນ. ບໍ່ຈັກແຍ່ໄຂ່ມົດແດງ ບໍ່ຈັກອັນອຸ້ມລູກນີ້ກໍປານນັ້ນບາດນີ້. ເອົ້າ ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງ? ກິນເຂົ້າກັບປາ. ກິນເຂົ້າກັບປາ. ປາເອົາມາແຕ່ໃສ? ເຂົາໃຫ້. ເພິ່ນເອົາໃຫ້. ໂດຍ. ເອົາ ແຕ່ລະມື້ເດ້ ແຕ່ລະມື້ ອັນນ້ອງຫຼ້າເຮັດຫຍັງເກາະ? ນ້ອງຍັງຢູ່. ຮະ? ເອີຍ ເອົານ້ອງ. ແຕ່ລະມື້ນີ້ແມ່ນເອົານ້ອງໃຫ້ພໍ່ກັບແມ່. ດຽວເຈົ້າມານັ່ງພີ້ ນັ່ງນີ້ຊະ. ນ້ອງດີແລ້ວຊື່ຫຍັງ? ເອົານຳໄປນັ່ງ ເອົາພີ້. ແຕ່ລະມື້ນີ້ແມ່ນເອົານ້ອງນ້ອຍໃຫ້ອັນພໍ່ກັບແມ່ເພິ່ນໄປຫາຢູ່ຫາກິນນະ ເວົ້າງ່າຍໆ. ຫຼັກໆ ພໍ່ກັບແມ່ເຈົ້າໄປເຮັດວຽກຫຍັງເກາະ? ຫຶ? ຫຶ? ຫາຂີ້ຊີບໍ່? ນ້ອງເພິ່ນອາຍ ພີ່ນ້ອງເອີຍ. ແຕ່ລະມື້ນີ້ແມ່ນໄປຫາເຮັດວຽກ ຄືຊິແມ່ນໄປຫາແນວຢູ່ແນວກິນນີ້ແຫຼະ ເບິ່ງນີ້ເນາະ. ເປັນຈັ່ງໃດລະ ນອນກາງຄ່ຳກາງຄືນບໍ່ໄດ້ໜາວບໍ່? ບໍ່. ດິນນີ້ເປັນດິນຂອງ ດິນຂອງ ເພິ່ນເນາະ ດິນຂອງເພິ່ນ. ນ້ອງເພິ່ນປຸກຢູ່ກັບ ມາອາໄສຢູ່ນຳເພິ່ນ. ແມ່ນ ຊາວບໍ່ຄຳເບິ່ງເນາະ ຊາວບໍ່ຄຳສັງເກດເບິ່ງນີ້ ຊິຢູ່ໃນປະມານ ໂອ້ ດົນເຕີບແລ້ວລະ ເບິ່ງປະມານທິດສອງທິດແລ້ວເຈົ້າ ມາຢູ່ນີ້ ເຫຼືອສອງມື້ສາມມື້ ຄືທາງນ້ອງເພິ່ນວ່າບໍ່? ມາກໍພໍດີເຫັນທາງນ້ອງເພິ່ນນັ່ງເອົານ້ອງຢູ່ຫັ້ນນະ ກໍເລີຍອັນແວະເຂົ້າມາຖາມໄຖ່ເບິ່ງກ່ອນ ເປັນແນວໃດຫັ້ນນະ ທີ່ໄປທີ່ມາເພິ່ນ. ແຕ່ກີ້ເຈົ້າຢູ່ໃສຊັ້ນ? ຢູ່ນຳແມ່ຕູ້. ນຳແມ່ຕູ້. ແລ້ວເປັນຫຍັງບັດນີ້ຄືໄດ້ມາຢູ່ນີ້? ຫຶ? ພີ່ນ້ອງຫຼາຍແລ້ວມາຢູ່ນີ້. ໂອ້ ພີ່ນ້ອງຫຼາຍແລ້ວມາຢູ່ນີ້ບັດນີ້. ໂດຍ. ຢູ່ບ້ານນີ້ບໍ່ ຫຼືວ່າຢູ່ບ້ານອື່ນພຸ້ນ? ບໍ່ ຢູ່ບ້ານນີ້. ເປັນຄົນບ້ານນີ້ເລີຍ? ໂດຍ. ເປັນຄົນບ້ານນີ້ ແຕ່ວ່າແຕ່ກີ້ນະຢູ່ນຳແມ່ຕູ້ ຫຼືວ່າແມ່ເຖົ້າເນາະ ພີ່ນ້ອງເນາະ. ແຕ່ວ່າຄົນຫຼາຍກໍເລີຍອັນຂະຫຍາຍ ຫຼືວ່າແຍກກັນອອກມາຢູ່ ມາຂໍຢູ່ປຸກກະຕ໊ອບນຳເພິ່ນ. ແຕ່ວ່າບໍ່ຮູ້ວ່າເພິ່ນຊິໄລ່ ຫຼືວ່າເພິ່ນຊິໃຫ້ອອກໄປຈາກພື້ນທີ່ມື້ໃດ ໃຫ້ ຫັ້ນນະເນາະ. ຄັນວ່າເພິ່ນວ່າໃຫ້ອອກໄປກໍແມ່ນ ໂອ້ຍ ຈັກຊິວ່າແລ້ວພີ່ນ້ອງເອີຍເນາະ. ອັນນີ້ຄືເຮົາຖາມເດັກນ້ອຍເພິ່ນຫັ້ນນະພີ່ນ້ອງ ຈັກເພິ່ນວ່າໄປໃດເຮົາກໍບໍ່ຮູ້ ເພິ່ນວ່າຖາມພໍ່ກັບແມ່ເພິ່ນ ຈັກເພິ່ນຊິວ່າແບບໃດ. ຕອນນີ້ພໍ່ແມ່ເພິ່ນຍັງບໍ່ໄດ້ຢູ່ເນາະ ແມ່ເພິ່ນບໍ່ຢູ່ ສອງຄົນ. ເຈົ້າເຂົ້າໂຮງຮຽນຢູ່ບໍ່ນະ? ເຂົ້າ. ຮຽນຫ້ອງໃດ? ປໍ 4 ຫ້ອງ ປໍ 4 ອ່ານໄດ້ຂຽນອອກບໍ່? ໂດຍ. ໂຮງຮຽນຢູ່ໃສ? ໂຮງຮຽນ ໄປໄກມາຄືບໍ່ເຫັນ ຢູ່ໃນບ້ານນີ້ບໍ່ໂຮງຮຽນ? ຊື່ນ້ອງດຸດດີ ປັດຈຸບັນນີ້ໄດ້ຍັງຮຽນຢູ່ບໍ່? ມື້ນີ້ນະພັກບໍ່ນີ້? ມື້ນີ້ມື້ວັນທິດເນາະ ກໍເລີຍຢຸດກ່ອນ ວັນທິດພີ່ນ້ອງເອີຍເນາະ ນ້ອງເພິ່ນໄດ້ພັກ. ເຂົ້ານຳກັນເບິດສອງບໍ່ລະ? ບໍ່ ຜູ້ນັ້ນເຂົ້າບໍ່ຜູ້ນັ້ນ? ນ້ອງຫຍັງເກາະນະ? ນ້ອງເພິ່ນຊື່ຈັ່ງໃດ? ຮະ? ນາງມິນ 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 ນ້ອງມິນ ມານັ່ງພີ້ ມານັ່ງໃກ້ໆເອື້ອຍເຈົ້າພີ້. ເຮັດຫຍັງ ພາກັນເຮັດຫຍັງອັນນີ້? ໄປໂຮງຮຽນຄືກັນບໍ່ເຈົ້າກໍໄດ້? ບໍ່ໄດ້ໄປ. ສະແດງວ່າເອົານ້ອງນີ້ຄືອາໄສເອົາແຕ່ມື້ວັນເສົາກັບວັນທິດນີ້ ມື້ທີ່ວ່າຢູ່ໂຮງຮຽນນະເນາະ. ມື້ໃດແມ່ນບໍ່ໄດ້ໄປໂຮງຮຽນນະ ແມ່ນເອົານ້ອງໃຫ້ພໍ່ກັບແມ່ໄປເຮັດວຽກ. ຫຼືວ່າຜູ້ນີ້ບໍ່ເອົາ? ຜູ້ນີ້ເອົາແລ້ວເຈົ້າໄປໂຮງຮຽນ. ຍັງປ່ຽນກັນເອົາເນາະ. ສົມມຸດວ່າພໍ່ກັບແມ່ບໍ່ຢູ່ເດ້ ບາດນີ້ໃຜໜຶ້ງເຂົ້າໜຶ້ງນ້ຳບາດນີ້? ຫຶ? ເຈົ້າບໍ່? ຢ້ານບໍ່? ລະບ່າວວ່າຊິຢ້ານບໍ່? ຮະ? ເພິ່ນບໍ່ເຄີຍເຫັນເດ້ພີ່ນ້ອງເນາະ. ແຕ່ວ່າເຄີຍເຫັນຄົນເຂົ້າມາແບບນີ້ຢູ່ບໍ່? ນ້ອງເພິ່ນກໍຢາກອາຍແດ່ເນາະ. ແມ່ນ. ບໍ່ຕ້ອງອາຍ ບໍ່ເຄີຍ ບໍ່ຕ້ອງອາຍເດີນ້ອງເດີ. ຈັກໜ້ອຍອັນ ລາວວ່າບໍ່ກ້າມາຫາເລີຍ. ນີ້ແຫຼະພີ່ນ້ອງເນາະ. ເບິ່ງ ພາຂຶ້ນອັນ ທາງອັນພໍ່ແມ່ພີ່ນ້ອງ FC ເພິ່ນເບິ່ງດູເຮືອນນະປະ ໄປສ່ອງເບິ່ງນະປະ ເປັນແນວໃດຫັ້ນນະພີ່ນ້ອງ ເຮືອນຊ່ອງລະ. ເອົານະແມ່ ມີນັ້ນ ລືມມີເລີຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ຂໍອະນຸຍາດເດີພີ່ນ້ອງເດີເນາະ. ຄົນນີ້ມາໄປຖາມໄຖ່ເລື່ອງລາວຂອງນ້ອງເພິ່ນພີ່ນ້ອງເນາະ. ຢູ່ກັນແບບນີ້ນີ້ເນາະ. ພີ່ ມາທາງນີ້ ມາທາງນີ້. ເຮັດຢູ່ເຮັດກິນນີ້ແມ່ນເຮັດຢູ່ນີ້. ເອົາຄົກເດີ ມັນຍັງຄືແຕກແທ້ຢານີ້? ຮະ? ມີອັນດຽວນີ້ບໍ່ນີ້? ມີສອງອັນ ມີສອງອັນ. ໂອ້ ໃສ່ສຽບກິນນົມຂອງນ້ອງນ້ອຍເພິ່ນ. ແມ່ນບໍ່ ຊິມາ ເຮືອນຄົວ ເຮືອນຄົວກໍຕິດກັນກັບອັນບ່ອນນອນເລີຍ. ເຮືອນຄົວບ່ອນນອນ. ນີ້ພີ່ນ້ອງ ໄຟຟ້າເພິ່ນກໍໃຊ້ໂຊລາເຊວເນາະ. ທີ່ມານັ່ງຢູ່ນີ້ກໍໄດ້ນີ້ ມານັ່ງ ມັນຈະບໍ່ລົມເດ້ພີ່ນ້ອງເອີຍເນາະ ນັ່ງຖາມໄຖ່ກັນຢູ່ນີ້. ແມ່ນ ຢູ່ຂ້າງນອກມັນລົມເນາະ ເນາະ. ແມ່ນໆໆ ເນາະ. ເຮັດຫຍັງຕອນຄ່ຳຄືນເຈົ້ານອນໃສຫາເຈົ້າ? ຢູ່ພຸ້ນບໍ່? ຢູ່ພຸ້ນ. ມື້ນີ້ໃຜນອນນີ້? ນອນແມ່. ໂດຍ. ນີ້ເດ້ພີ່ນ້ອງເອີຍເນາະ ໄຟຟ້າກໍບໍ່ໄດ້ມີ. ບ່າວຄຳເຊື່ອວ່າ ເວລາຊ່ວງຝົນຕົກເປັນຫຍັງນີ້ ໂອ້ຍ ຮົ່ວເລີຍບໍ່ຊະນາຍ. ຊ່ວງນີ້ມັນແດດເນາະ ແດ່ເນາະ ດີແຕ່ມັນເປັນໜ້າແລ້ງທຸກຄົນເລີຍ. ແມ່ນ ໜ້ານີ້ເປັນໜ້າແລ້ງແດ່ ແຕ່ຖ້າມີລົມແດ່ກໍ ໜາວເລີຍນີ້ ໜາວຄືກັນເດ້ທຸກຄົນເລີຍເນາະ. ຜ້າຫົ່ມ ຜ້າຫົ່ມທີ່ນອນມັນກໍບໍ່ຫຼາຍປານໃດທຸກຄົນເດີ. ຕາມທີ່ເຫັນເນາະ ກໍຊິປະມານນີ້ແຫຼະ. ແມ່ນແຫຼະ ໜ້າສົງສານເດ້ທຸກຄົນເດ້ ນ້ອງເພິ່ນ. ກະຕ໊ອບອັນນີ້ເລີຍ ອາໄສຢູ່ນຳກັນຫ້າຄົນ ຫ້າຊີວິດນະ ອາໄສຢູ່ນຳກັນຫ້າ ມົດແດງເດ້ນີ້ ມົດແດງອັນ ມັນຕື່ນແລ້ວບໍ່? ໄຂ່ມົດແດງຍາມນີ້ ຕື່ນ. ຍັນວ່າຝົນທັນຕົກຮຳຊິເນາະ. ຫຶ? ນ້ອງເພິ່ນຢາກໃຫ້ອາຍເນາະ ບໍ່ ແມ່ນ. ແວະເຂົ້າມາຢ້ຽມເບິ່ງກ່ອນຊັ້ນ ຄັນບໍ່ຖາມໄຖ່ທາງນ້ອງເພິ່ນກໍບໍ່ຮູ້ຊ່ຳໃດເນາະ ບໍ່ຊຽງນາເນາະ. ແມ່ນ. ບາງທີມື້ໜ້າມື້ໃນ ມາກໍຢາກຊິແວະຢ້ຽມຢາມເບິ່ງ ນ້ອງດຸດີກັບ ນ້ອງດຸດີ ນາງມິນ ນ້ອງເນາະ ສອງເອື້ອຍນ້ອງ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ ບາດນີ້ຄືກັນແທ້. ນ້ອງດຸດີ ນ້ອງດຸດີເສື້ອສີເຫຼືອງເດີພີ່ນ້ອງເດີເນາະ ເປັນເອື້ອຍ. ພໍ່ເຈົ້າໄດ້ເຮັດວຽກຫຍັງເກາະ? ບໍ່ ໄປຫາຍົກໄມ້. ໄປໃສ? ຫາຍົກໄມ້ບໍ່ເນາະ ໄປຫາຍົກໄມ້ພີ່ນ້ອງເນາະ ໄປຍົກໄມ້. ເຂົາຈ້າງກໍໄປຊັ້ນແຫຼະເນາະ ເພາະວ່າເຮົາກໍບໍ່ມີເດ້ພີ່ນ້ອງເອີຍ ເຮົາກໍດີ້ນລົນໄປເພື່ອລູກນ້ອຍສາມຄົນເນາະ ກໍໄດ້ເນາະ. ຄືຊິດີ້ນລົນໄປແລ້ວ ລາວກໍໄດ້ ສາມີ ມີແຕ່ວ່າຊິພາເລາະເບິ່ງ ເລາະເບິ່ງດູວ່າຊັ້ນ ເນາະ. ອີ່ຕົນນີ້ບໍ່ ອີ່ຕົນພໍ່ກັບແມ່ຢູ່ບໍ່ນ້ອງດຸດີ? ພີ່ມານັ່ງໃກ້ໆບ່າວພີ້ໄວ້ ນີ້ ມານັ່ງຕໍ່ໜ້ານີ້ໄວ້ ຊິຖາມເບິ່ງ ບໍ່ຕ້ອງອາຍເດີ. ອີ່ຕົນພໍ່ກັບແມ່ຢູ່ບໍ່? ອີ່ຕົນເພິ່ນເຮັດວຽກເມື່ອຍ ຄືຢູ່ແບບນີ້ວ່າຊັ້ນຕິ? ໂດຍ ຢາກມີຢູ່ບໍ່? ຢາກມີເຮືອນແບບເປັນຂອງຕົວເອງຢູ່ບໍ່? ຢາກມີ ຢາກມີຢູ່ ແລ້ວ ຢາກມີໃຫ້ແມ່ຢູ່ ຢາກມີໃຫ້ແມ່ຢູ່. ໂດຍ ມີເຮືອນໃນຕອນນີ້ນະ ແບບຢູ່ໃນດິນເພິ່ນກໍບໍ່ຄັກຄືດິນເຮົາເອງເນາະ. ແລ້ວຊິເຮັດຈັ່ງໃດບາດນີ້ຈັ່ງຊິມີ? ຫື? ນ້ອງດຸດີຊິເຮັດແນວໃດບາດນີ້? ເພາະວ່ານ້ອງເພິ່ນກໍຍັງນ້ອຍຢູ່ເດ້ພີ່ນ້ອງເນາະ ເຊັ່ນວ່າບໍ່ພື້ນວ່າຢູ່ບ້ານເຮົາໄປເຮັດວຽກເຮັດງານກໍຍັງເຮັດບໍ່ໄດ້ດອກ. ຄືນ້ອງເພິ່ນໃນປັດຈຸບັນນີ້ນະ ຢູ່ໃນຊ່ວງໄວຮຽນ ນ້ອງເພິ່ນຍັງຮຽນຢູ່ຫ້ອງ ປ.4 ຕອນນີ້. ຄິດອີ່ຕົນຢູ່ ຄິດອີ່ຕົນພໍ່ກັບແມ່ ດີ້ນລົນຢູ່ ແຕ່ກໍພໍສ່ຳນີ້ວ່າຊັ້ນ. ເຂົ້າເດ້ ບ່າວລືມຖາມເລື່ອງເຂົ້າເຈົ້າເດ້. ເຂົ້ານີ້ມີພໍກິນຢູ່ ແຕ່ວ່າຕ້ອງໄດ້ຫາເງິນມາຕຸນໄວ້ຊື້ຊີ້ບໍ່? ຍັງຫຼາຍບໍ່ເຂົ້າຕອນນີ້? ຫື? ຍັງຫຼາຍລະ ຄຸໜຶ່ງ. ໂອ້ ຍັງຢູ່ປະມານຄຸໜຶ່ງ. ໂດຍ ເຂົ້າເພິ່ນ ກິນກະ ແນວໃດ ກິນເຂົ້າ ຮະ ເຂົ້າສານເພິ່ນນະຍັງຄຸໜຶ່ງວ່າຊັ້ນ. ແບບວ່າຫາເງິນມາຊື້ເອົາເທື່ອໂລເທື່ອສອງຊີ້ບໍ່ນ້ອງ? ອາໄສໄປແຍ່ໄຂ່ມົດແດງເນາະພີ່ນ້ອງເນາະ ກະອາໄສໄປຍົກໄມ້ຍົກຕອກ ເພິ່ນພໍໄດ້ຮັບຈ້າງມາຊື້ເຂົ້າ ເຫັນທາງນ້ອງເພິ່ນເວົ້າພີ່ນ້ອງເອີຍເນາະ. ແມ່ນ. ຕອນນີ້ພໍ່ແມ່ເພິ່ນກໍຍັງບໍ່ໄດ້ມາ ຍັງໄປຫາຢູ່ຫາກິນຢູ່. ຢູ່ແຕ່ກັບນ້ອງເພິ່ນສອງຄົນ. ນ້ອງມິນເພິ່ນກໍຈັກຄືເຮັດຫຍັງເນາະພີ່ນ້ອງເອີຍ. ຫັກບໍ່ຫາ ພີ່ນ້ອງເອີຍ ກິບບໍ່ ກິບຫັກ. ຫັ້ນແຫຼະເນາະ ແລ້ວກໍບຸກບືນຫາເງິນມາຊື້ເຂົ້າຊື້ອັນນ້ຳ ຫາເງິນມາຊື້ເຂົ້າຊື້ນ້ຳສູ່ລູກກິນ. ຖ້າເປັນໜ້າຝົນເດ້ຊັ້ນນະ ກໍຢູ່ນີ້ບໍ່ ໜ້າຝົນກະ? ໂດຍ. ໂອ້ ຝົນບໍ່ໄດ້ຮົ່ວບໍ່? ຮົ່ວບໍ່? ຮົ່ວຢູ່. ໂອ້ ກໍຮົ່ວແລ້ວພີ່ນ້ອງເນາະ ຝົນສາດພີ່ນ້ອງເນາະ ທັງຮົ່ວທັງສາດແລ້ວພີ່ນ້ອງ. ໄປ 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 ນີ້ມີແຕ່ວ່າຊິພາກັນໄປພຸ້ນຕໍ່ເນາະ. ແມ່ນ. ແຕ່ມື້ໜ້າມື້ໃນເດີ ບ່າວຊິມາແວ່ດິນນຳເດີ. ໂດຍ. ແວ່ມາຢ້ຽມ ເປັນກຳລັງໃຈໃຫ້ ອົດທົນສູ້ໄປກ່ອນເດີ. ໂດຍ. ໃຫ້ມາຢູ່ບໍ່ມື້ໜ້າ? ເພິ່ນຍັງບໍ່ລືມ ເພິ່ນຍັງບໍ່ລືມ. ມື້ໜ້າຊິມາດິນໃໝ່ເນາະ ມາແວະມາຖາມເບິ່ງ ພີ່ນ້ອງ. ນ້ອງຊື່ຈັ່ງໃດກໍ ເອົາ ເວົ້າດັງໆໃຫ້ບ່າວໄດ້ຟັງກ່ອນ. ນາງດູດີ. ຊື່ນາງດູດີ. ໂດຍ. ຜູ້ນັ້ນເດ້? ນາງມີ ນາງມີ ແມ່ນບໍ່? ນາງມີ ໂອເຄ ເອົາ ສະບາຍດີກ່ອນ. ສະບາຍດີ. ໂອເຄ ມື້ໜ້າມື້ໃນຊິມາຫາໃໝ່ພີ່ນ້ອງເອີຍ ພໍດີວ່າ ອັນ ຊິໄປບ້ານນ້ອງລົດຈະນາເພິ່ນກ່ອນ ໄປຫານ້ອງລົດຈະນາເພິ່ນ ແລ້ວກໍຈັ່ງຊິກັບບາດນີ້ເນາະ ບາດນີ້ເນາະ. ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ມາກໍເຫັນ ໂອ້ຍ ເນາະ ປາບລາວ ໂຕນເພິ່ນເນາະ. ໂອ້ ເຮືອນກໍກະຕ໊ອບນ້ອຍຢູ່ນະ ກະຕ໊ອບນ້ອຍ ໆ. ຈາກຊາບໍ່ຄຳຖາມກໍວ່າອາໄສຢູ່ນຳດິນເພິ່ນ. ແມ່ນ ເຂົາເຈົ້າ ແຕ່ກີ້ນະຢູ່ນຳແມ່ຕູ້ ແຕ່ວ່າມັນຫຼາຍຄົນແລ້ວ ກໍເລີຍແຍກຍ້າຍກັນມາຢູ່ນີ້ບາດນີ້. ແຕ່ພໍ່ນ້ອງໆເພິ່ນກັບແມ່ນ້ອງເພິ່ນນີ້ຍັງບໍ່ເຫັນເນາະ. ໄປຫາຢູ່ຫາກິນ ນ້ອງເຂົາ ນ້ອງຖ້າ ຍັງຮຽນຢູ່ເດ້ຊັ້ນ. ສະບາຍດີເນາະ ສະບາຍດີ ແມ່ນໆ ສະບາຍດີ ສະບາຍດີ. ເອົາ ພຸ້ນແຫຼະ ດຽວມື້ໜ້າມື້ໃນພຸ້ນແຫຼະ ຊິມາຫານ້ອງເພິ່ນເນາະ. ແມ່ນໆໆ ໄປຊະເຮົາກະ ໄປເຮືອນນ້ອງ ເຮືອນນ້ອງລົດຈະນາຕໍ່. ໄປພີ່ນ້ອງເອີຍເນາະ ເອົາຄຳລືມເລາະເບິ່ງເຮືອນເພິ່ນເລີຍ. ກະຕ໊ອບເດີ ເປັນກະຕ໊ອບເດີພີ່ນ້ອງເດີເນາະ ບໍ່ໄດ້ວ່າເປັນເຮືອນໃຫຍ່ເຮືອນໂຕດອກ ເປັນກະຕ໊ອບ. ໂອ້ ໄປພີ່ນ້ອງເອີຍເນາະ ສະບາຍດີ.